ສະບາຍດີ ສະບາຍດີທຸກຄົນ ສະບາຍດີພີ່ນ້ອງ. ອຸບັດຕິເຫດເນາະ ມື້ຄືນນີ້ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ຄົນລາວຂັບລົດ ອາດຈະມຶນເມົາພີ່ນ້ອງ ເສຍຫຼັກໄປຕຳຮ້ານຄົນຈີນນີ້ເດ້ ຢູ່ນີ້ນະ. ແຕ່ວ່າມື້ຄືນນີ້ບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ ຄົນເຕັມ ເຂົານັ່ງກິນຢູ່ນີ້ເນາະ ພວກກິນດື່ມຫັ້ນແຫຼະ ມີແຕ່ຄົນຈີນນະ ເພາະວ່າອັນນີ້ມັນເປັນຮ້ານອາຫານ ແລ້ວກໍເປີດກາງຄືນພີ່ນ້ອງເອີຍເນາະ ເປີດກາງຄືນ ເຂົານັ່ງກິນເຕັມທາງຫຼັງ ບົນຕູບແດງໆຫັ້ນ ກັບເດັກນ້ອຍຢືນ ປີ້ງຊີ້ນປີ້ງຫຍັງຫັ້ນແຫຼະ ເພາະວ່າມີປີ້ງຊີ້ນປີ້ງຫຍັງເຕັມທາງຫຼັງ ບໍ່ມີໃຜບາດເຈັບພີ່ນ້ອງເອີຍ. ມັນເສຍຫຼັກ ມັນແລ່ນມາທາງນີ້ແຫຼະ. ໂອ້ ມັນມາແຕ່ພຸ້ນພີ່ນ້ອງເອີຍ. ແລ້ວໄດ້ຍິນສຽງເຂົາຮ້ອງຕຳຢູ່ນີ້ ແຕ່ວ່າບໍ່ມີໃຜບາດເຈັບເນາະ. ອັນຕະລາຍພີ່ນ້ອງເອີຍ ຊ່ວງນີ້ນະ ເປັນຮ້ານອາຫານຈີນ ຕຳໝຸ່ນອຸ້ຍປຸ້ຍເລີຍພີ່ນ້ອງ. ຢ່າລືມຝາກກົດໄລກົດແຊເດີພີ່ນ້ອງ. ເບິ່ງຄລິບນີ້ກະຝາກກົດແຊໃຫ້ບ່າວແຊນເລືອກຕະຫຼາດນ້ອຍຄືເກົ່າພີ່ນ້ອງເອີຍ. ຄລິບນີ້ຄລິບໜ້າພໍ້ກັນໃໝ່. ສະບາຍດີ ອັບເດດ.